ໃຫ້ທາງອ້າຍເພິ່ນຈົບຄລິບໄປກັບບ່າວຊາຍເລີຍພີ່ນ້ອງ ເພາະວ່າທາງອ້າຍເພິ່ນຍັງບໍ່ທັນໄດ້ຈົບຄລິບກັບບ່າວຊາຍ ເພາະວ່າເພິ່ນອວຍພອນເປັນແດ່ພີ່ນ້ອງເອີຍ. ໄປ ໂອເຄ ພໍ່ພີ່ນ້ອງເນາະ ທາງເຮົາກໍມາຢ້ຽມຢາມນ້ອງລອຍ ຄອບຄົວຂອງນ້ອງລອຍນີ້ແຫຼະ ໄປໃສບໍ່ໄດ້ ຢູ່ມາ 8 ປີແລ້ວ. 8 ປີບໍ່ພີ່ນ້ອງ? ໂອ້ ໂຄດອີ່ຕົນເລີຍ ຊິວ່າອີ່ຕົນນ້ອງອີ່ຕົນ ແຕ່ວ່າໜັກສຸດກໍຄືແມ່. ໂດຍ ແມ່ນີ້ແຫຼະ ໄປໃສ ບໍ່ໄດ້ເລີຍ ໄປໃສບໍ່ໄດ້ ວ່າຊ່ອຍນ້ອງຕ້ອງເບິ່ງຫັ້ນນະ ຖ້າບໍ່ເບິ່ງກໍບໍ່ມີຄົນເບິ່ງ ຖ້າຊິເຮັດວຽກມັນກໍລຳບາກໄປເບິດ. ໂດຍ. ໂອເຄ ພໍ່ພີ່ນ້ອງ ມີແຕ່ວ່າບ່າວເຈັບກໍຝາກໃຫ້ FC ເບິ່ງນ້ອງເພິ່ນພີ່ນ້ອງເນາະ. ໂດຍ. ແລ້ວກໍສຸດທ້າຍທ້າຍສຸດນີ້ ບ່າວເຈັບກໍຊິຈົບຄລິບໃຫ້ບ່າວຊາຍເນາະ. ໂດຍ. ໂອເຄ ພໍ່ພີ່ນ້ອງ ບ່າວເຈັບກໍຂໍອະນຸຍາດຈົບຄລິບໃຫ້ບ່າວຊາຍກ່ອນເນາະ. ກ່ອນອື່ນໝົດກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກທ່ານ ຫຼືວ່າ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວຊາຍເນາະ. ຈັ່ງໃດກໍຂໍໃຫ້ພໍ່ພີ່ນ້ອງ ຫຼືວ່າ FC ຜູ້ໃຫຍ່ໃຈບຸນທຸກທ່ານເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ແລ້ວກໍໃຫ້ລ່ຳໆລວຍໆ ເບິດສູ່ຄູ່ສູ່ຄົນພີ່ນ້ອງເນາະ ສາທຸ. ໂອເຄ. ໂດຍ ຂໍອະນຸຍາດ ຂອບໃຈທາງບ່າວເຈັບເລີຍ. ໂດຍ. ຂອບໃຈຫຼາຍໆ. ເອົາ ຈົບບໍ່? ຈົບເອງບໍ່? ໃຫ້ອ້າຍຈົບເລີຍ. ໂອເຄ ພີ່ນ້ອງ ທາງທີມງານເຮົາກໍຊິຈົບຄລິບກ່ອນເນາະ. ໂດຍ. ລໍລຸ້ນໄປນຳກັນວ່າເຮົາຊິໄປທາງໃດນະ. ໂດຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງ. ພໍ້ກັນໃໝ່ຄລິບໜ້າພີ່ນ້ອງ ບາຍບາຍ. ເປີດພາບມາບັດນີ້ ທາງບ່າວຊາຍກະໄດ້ເຂົ້າມາທາງເຮືອນນ້ອງ ບໍ່ທັນຮູ້ຊື່ພີ່ນ້ອງ ດຽວຊິເຂົ້າໄປຖາມກ່ອນ. ກະເຂົ້າມາທາງທີມງານເຮົາເຂົ້າມາ ມາອັບເດດ ເພື່ອໃຫ້ພໍ່ແມ່ພີ່ນ້ອງທາງ FC ໄດ້ຮັບຮູ້ຮັບຊາບໄປພ້ອມໆກັນ. ທີມງານເຮົາກະເຂົ້າມາ ມື້ນີ້ເຂົ້າມາບ່າວມິກ ແລ້ວກະອ້າຍບ່າວເຈັບພີ່ນ້ອງ ແຕ່ວ່າອ້າຍບ່າວອານົງ ບ່າວໂກ ບ່າວຕູນ ເພິ່ນຊິມາຕາມຫຼັງພີ່ນ້ອງ. ທາງບ່າວຊາຍ ແລ້ວກະບ່າວເຈັບ ແລ້ວກະບ່າວມິກເຂົ້າມາກ່ອນພີ່ນ້ອງ ເຂົ້າມາອັບເດດທາງນ້ອງເພິ່ນ ຄືທີ່ທີມງານອ້າຍອານົງ ແລ້ວກະອ້າຍຕູນເຮົາໄດ້ເອົາລົງໄປແລ້ວພີ່ນ້ອງ ຢູ່ບ້ານແບງພີ່ນ້ອງເອີຍ ໄດ້ມາອັບເດດເອົາລົງໄປ. ແຕ່ວ່າທາງຊ່ອງບ່າວຊາຍກະຊິໄດ້ອັບເດດມື້ນີ້ພີ່ນ້ອງ. ອ້າວ ກ່ອນອື່ນກະ ກາບສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເດີພີ່ນ້ອງ ທີ່ເຂົ້າມາຕິດຕາມຊົມຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ມື້ນີ້ບ່າວຊາຍກະໄດ້ລົງມາບ້ານແບງພີ່ນ້ອງ ມາອັບເດດ ເຫັນທີມງານເຮົາໄດ້ເຂົ້າມາ ເລີຍບ່າວຊາຍກະ ມື້ນີ້ກະຊິໄດ້ເຂົ້າມາພີ່ນ້ອງ ແລະທາງອ້າຍບ່າວເຈັບເພິ່ນຢູ່ໃນ ບ່າວຊາຍອອກມາເປີດພາບກ່ອນພີ່ນ້ອງ. ມີແຕ່ໄປ ເຂົ້າໄປເບິ່ງທາງນ້ອງເພິ່ນເລີຍພີ່ນ້ອງເອີຍ. ນ້ອງເພິ່ນກະໜ້າສົງສານພີ່ນ້ອງເອີຍ ເພາະວ່າລຸກບໍ່ໄດ້ ຍ່າງບໍ່ເປັນພີ່ນ້ອງ ກະຢາກໃຫ້ FC ເບິ່ງຊົມໄປພ້ອມໆກັນພີ່ນ້ອງ. ດຽວເຂົ້າໄປຫານ້ອງເພິ່ນກ່ອນພີ່ນ້ອງ ໄປ. ນີ້ແຫຼະເຮືອນຊານເພິ່ນພີ່ນ້ອງເອີຍ ເພິ່ນໄດ້ຢູ່ແຕ່ໃນເຮືອນເລີຍພີ່ນ້ອງ ເພາະວ່າເພິ່ນອອກໄປໃສບໍ່ໄດ້ພີ່ນ້ອງເອີຍ. ສະບາຍດີເດີ. ໂດຍ ສະບາຍດີເດີ. ສະບາຍດີ. ມາ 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 ຂຶ້ນມາ. ມາເບິ່ງ ໂອ້ ພີ່ນ້ອງເອີຍ ໜ້າສົງສານອີ່ຫຼີເນາະ ລຸກໄປບໍ່ໄດ້. ໂອ້ ສະບາຍດີເດີ ສະບາຍດີ ສະບາຍດີ ບ່າວເຈັບ ສະບາຍດີ ສະບາຍດີອີກຄັ້ງ. ເພິ່ນກິນເຂົ້າກິນນ້ຳແລ້ວບໍ່? ຍັງ. ຍັງ. ໂອ້ ຫິວເຂົ້າບໍ່? ຫິວ. ຫິວແລ້ວ. ຢາກກິນຫຍັງ? ໄຂ່. ຢາກກິນໄຂ່ພີ່ນ້ອງ. ໂອ້ ງານໄວ້ບໍ່ໄດ້. ໃສ່ເພິ່ນເນາະ. ໄດ້ກໍໄດ້. ເຈົ້າ ເຈົ້າ ເອງມາເພິ່ນ. ຫືມ? ແນວໃດ? ວ່າໃສ່ ຫືມ? ໃຫ້ແມ່ໃສ່ ໃຫ້ແມ່ໃສ່ບໍ່? ໂດຍ. ສູ້ໆເດີ. ໂດຍ. ສັກວັນບາງທີເຊົາ ມີແຕ່ສູ້ໆ. ທາງບ່າວກໍມາໃຫ້ກຳລັງໃຈແຫຼະ ບໍ່ມີຫຍັງມາຝາກມື້ນີ້ ເພາະວ່າມາອັບເດດມື້ແລກ ທາງບ່າວເຈັບເພິ່ນພາມາ ບ່າວຊາຍກໍຍັງບໍ່ທັນເຂົ້າມາ. ອັນນັ້ນ ນົມນີ້ກິນໄດ້ຈັກມື້ນະ? ນົມນີ້ບໍ່? ແມ່ນ ມື້ລະກ່ອງ ຄັນວ່າກ່ອງນ້ອຍນີ້ມື້ລະສອງກ່ອງ. ໃຫ້ລາວກິນ ກິນປະຢັດເດີ. ປະຢັດ ໂດຍ ທັນມີເດີ. ດຽວມື້ໜ້າຊິຊື້ໄປຝາກ ຊື້ຫຼາຍໆເລີຍ ຖືກເລກ. ເປັນແພັກໃຫຍ່ໆຢູ່ເນາະ. ຖ້າຖືກເລກນັ້ນແຫຼະ ບອກເລກໄດ໋. ບອກເລກ ບອກເບິ່ງເລກຫຍັງ ບອກເລກ ເລກຫຍັງຊິອອກມື້ອື່ນ? ຫຶ? ບອກ ມື້ອື່ນ ມື້ອື່ນເລກອອກ ເລກຫຍັງຊິອອກມື້ອື່ນ? ບໍ່ຮູ້ ບໍ່ຮູ້ ບໍ່ຮູ້. ຄັນຮູ້ພໍ່ແມ່ກໍລວຍແຫຼະ. ຖ້າບອກຖືກຊິໄດ້ຊື້ນົມມາໃຫ້ອີກໄດ໋. ໂດຍ ມີແຕ່ບອກເລກບອກເບີ. ແຕ່ວ່າທີມງານເຮົາກໍເຂົ້າມາອັບເດດອັນນີ້ແຫຼະ ເພື່ອໃຫ້ພີ່ນ້ອງ FC ຜູ້ໃຫຍ່ໃຈບຸນເພິ່ນໄດ້ເຫັນ. ທາງບ່າວຊາຍກໍບໍ່ທັນມີ ນົມເອື້ອຍ ນົມປ້ອນນະ ນົມອີກ. ກິນ ບໍ່ອາຍ ບໍ່ຕ້ອງອາຍເດີ. ກິນແບບຄືນ້ຳເລີຍເນາະ ຍັງກິນໄດ້ຍັງ ແຕ່ວ່າລຸກບໍ່ໄດ້ເນາະ. ແມ່ນ ເພິ່ນຮູ້ໝົດ ຮູ້ໝົດຄວາມຫຍັງພີ່ນ້ອງເອີຍ ແຕ່ວ່າລຸກບໍ່ໄດ້. ຖ້າເຮົາປາກນຳເພິ່ນເລື້ອຍໆນີ້ກໍເພິ່ນມ່ວນເນາະ. ແມ່ນ ເວົ້າເລີຍ ແຕ່ວ່າຢ່າ ຢ່າເວົ້າເລີຍ ເວົ້າເລີຍ ບໍ່ອີ່ມຈົນເບິດພຸ້ນແຫຼະ. ຕາຕົ້ນເນາະ ຖ້າໃຫຍ່ຂຶ້ນໄປອີກແຮ່ງພໍ່ແມ່ອີກລຳບາກເນາະ. ແມ່ນ ລຳບາກ ອີ່ຕົນນ້ອງພຸ້ນແຫຼະ ບັດແຮ່ງໃຫຍ່ສາວມາແລ້ວ ເປັນສາວອີກ ໂອ້ ພີ່ນ້ອງເອີຍ. ຊິເຫັນພາບຕອນເປັນສາວ ຕອນນີ້ກໍຍັງຢູ່ ລຳບາກ ທຳລຳບາກ ລຳບາກ ເຈີເປັນສາວອີກ ຈິດໃຈມັນກໍຕ່າງ ຄິດໄປຫຼາຍອີກ. ຖ້າເປັນສາວປຶບ ສະໝອງກໍຄິດໄປຫຼາຍ ຫຼາຍໃໝ່ເນາະ ຄິດອີ່ຕົນພໍ່ແມ່ອີກ ທາງເພິ່ນ ກໍວ່າລູກເປັນພາລະອັນນີ້ອັນນັ້ນອີກ ແນວນັ້ນເພິ່ນຄິດເນາະ ຄິດວ່າລູກນີ້ເປັນພາລະໃຫ້ພໍ່ແມ່. ມີແຕ່ສູ້ໆເດີ ສູ້ໆ ທາງບ່າວກໍມີແຕ່ໃຫ້ກຳລັງໃຈນັ້ນແຫຼະ. ປົວບໍ່ໄດ້ແລ້ວເນາະ ບໍ່ມີຫຍັງຊິປົວ. ຫຍັບມານີ້ນະ ຈັກໜ້ອຍຖືກສາຍຟ້ານະ ຄາລາວເອີຍ ຢ້ານເຈັບ. ທຳອິດບ່າວຊາຍຄິດວ່າຜູ້ຊາຍເດ້ ເຂົ້າມາທຳອິດ. ໂອ້ ອ້າຍບໍ່? ອ້າຍຊື່ຫຍັງ? ອ້າຍເຈັບນະ ເຈັບ ມັນກໍຮູ້ ອ້າຍເຈັບ ຊື່ອ້າຍເຈັບເດີ. ນີ້ ອັນນີ້ບ່າວຊາຍນີ້ ຮູ້ບໍ່? ນີ້ບ່າວຊາຍ ຄົນມືກອງບ່າວມິກເດີ. ໂດຍ. ບໍ່ເປັນຊິເຮັດຫຍັງເນາະ ຊິຊ່ວຍເພິ່ນກໍບໍ່ເປັນພີ່ນ້ອງເອີຍ ມີແຕ່ເພິ່ນນອນແບບນີ້ເລີຍ ຈັກຊິຊ່ວຍແນວໃດ ເຮົາກໍມີແຕ່ ຖ້າມີງົບແຫຼະ ຊື້ນົມຊື້ຫຍັງມາຝາກເພິ່ນ ກໍລໍເບິ່ງກ່ອນ ລໍເບິ່ງ ແຕ່ວ່າຫຼັກໆກໍໄອ້ຕຽງຫັ້ນແຫຼະ ຊິໃຫ້ອ້າຍເພິ່ນເຂົ້າມາ. ໂດຍ ທາງເຮົາບໍ່ທັນມີຫຍັງ ໂດຍ ມີແຕ່ມາອັບເດດ ເພາະວ່າເປັນທີມງານສາຍບຸນ ເຂົ້າມາຫາເບິ່ງຄົນທຸກຍາກ ໃຫ້ພໍ່ແມ່ພີ່ນ້ອງໄດ້ຮັບຮູ້ ໄດ້ເຫັນນຳກັນ. ເວລາເພິ່ນກິນເຂົ້ານີ້ ມັນບໍ່ເຮ່ຍບໍ່? ເຮ່ຍ. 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 ລຳບາກນີ້ເນາະ ເວລາກິນນີ້ ກິນໃຫ້ປ້ອນ ຕ້ອງປ້ອນເບິດ ກິນແນວແຂງບໍ່ໄດ້. ກິນແນວແຂງກໍບໍ່ໄດ້. ແຕ່ເຂົ້າປຽກຫັ້ນນະ ຕົ້ມໃຫ້ລາວກິນ ເຂົ້າກໍຕົ້ມກໍໄດ້ ເຮັດເປັນເຂົ້າປຽກໄດ້ບໍ່? ເຂົ້າອັນນີ້ ເຂົ້າໜຽວເຮົານີ້ ເຮັດເປັນເຂົ້າປຽກໄດ້. ໄດ້. ໄດ້ບໍ່? ແຕ່ວ່າເຮົາກໍບໍ່ດຸເຮັດອີກທຸກມື້ ເພາະວ່ານ້ອງເພິ່ນກໍບໍ່ເລືອກກິນນະ ກິນໄດ້ເບິດ ຂໍແຕ່ວ່າມັນບໍ່ເຜັດ ແລ້ວກໍມັນບໍ່ແຂງ ຖ້າມີຊີ້ນກໍຈົນມັນເປື່ອຍພຸ້ນແຫຼະ ຕົ້ມເປື່ອຍເລີຍ. ເປື່ອຍ. ແມ່ນ. ແຕ່ວ່າໃຫ້ກັດມືນີ້ຂາດບໍ່ ລາວກັດ? ໃຫ້ລາວກັດ. ບໍ່. ບໍ່ເຈັບອີກ? ເຈັບໜ້ອຍໜຶ່ງ. ບໍ່ມີແຮງເນາະ. ແມ່ນ. ຄັນເວລາເຮົາປ້ອນເຂົ້ານີ້ ແບບຖືກເພິ່ນກັດນີ້ ແບບບໍ່ແມ່ນເພິ່ນຕັ້ງໃຈນີ້ ມັນເຈັບອີກ. ແບບມັນບາດດຽວເລີຍ ເຈັບ. ຄັນວ່າຕົວເຮົາປ້ອນໃຫ້ມັນກັດ ຕັ້ງໃຈກັດນີ້ ບໍ່ເຈັບ. ແບບບໍ່ມີແຮງ. ກິນນົມ ກິນ. ມັນບໍ່ໄດ້ກິນຊ້ຳນະເອື້ອຍ. ຍັງບໍ່? ຍັງບໍ່? ຍັງ. ແຕ່ວ່າໜ້າຕານີ້ໄດ້ເນາະ. ໜ້າຕາລາວງາມ. ງາມຢູ່ ໜ້າຕາງາມ. ມືນີ້ຄົດແລ້ວເນາະ ມືນີ້ເນາະ. ເຮັດເອງ ມືນີ້ຕາມເບິ່ງເນາະ ໄປເອງເລີຍ. ແມ່ນ. ຕີນ ເປັນອັນນັ້ນ ປະສາດ. ແບບຕີງເລີຍ. ຢູ່ຜູ້ດຽວພຸ້ນນະ ເຕັງ. ຕົວຢ່າງວ່າລາວຊິເລືອກໄປທາງນີ້ກໍໜ້າຊິບໍ່ໄດ້ນະ ແທ້ ວຽນເລີຍເນາະ ໝູນວຽນກັນນະ. ກິນນົມອີກແລ້ວ. ດີໃຈບໍ່ ຮອງນ້ຳບ່າວມາຫາ? ດີໃຈບໍ່? ດີໃຈ. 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 ສູ້ໆເດີ. ລາວຮູ້ ແຕ່ວ່າລາວຊິເວົ້າ ສູ້ໆ. ລາວເວົ້າບໍ່ຄ່ອຍອອກ ອັນນັ້ນບໍ່ຕ້ອງພະຍາຍາມເວົ້າ ມັນກໍອອກຄຳໜຶ່ງ. ກໍຊິໄດ້ຄຳໜຶ່ງເນາະ. ເພິ່ນກໍຕີນນີ້ໄປເລີຍ ຕີນເນາະ ຄົນດຽວເພິ່ນນີ້ກິ້ງໄປໝົດເລີຍ. ຢ້ານຫົວເຂົ່ານັ້ນມັນຊິເລີກໃສ່ຝາ. ຖ້າມັນໄປໃສ່ຝາພໍດີ ເລີກໝົດ. ງຽບ. ມີແຕ່ບໍ່ກ້າປະ ມັນຢູ່ຄົນດຽວ. ບໍ່ກ້າປະເລີຍ. ບໍ່ກ້າປະ. ມີແຕ່ເຝົ້າເລີຍ. ຖ້ານ້ອງເພິ່ນໃຫຍ່ກໍໂອເຄ ນ້ອງເພິ່ນເຝົ້າ ອັນນີ້ຍັງນ້ອຍ. ຖ້ານ້ອງເພິ່ນໃຫຍ່ໃຫ້ນ້ອງເຝົ້າກໍເຝົ້າ. ອັນນີ້ຊິເອົາຕົວເອງຍັງບໍ່ລອດແຫຼະ ນ້ອຍໆ ນ້ອຍ. ອາຍຸ 7-8 ປີນີ້ເບິ່ງໄດ້. ຊື່ເພິ່ນແນວໃດ? ຊື່ ຊື່ເອື້ອຍບໍ່? ບໍ່ ຊື່ນ້ອງ. ຊື່ນ້ອງເພິ່ນແນວໃດ? ນາງລອຍ. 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 ນາງລອຍ ນາງລືມ. ນາງລອຍ ນາງລືມ. ນາງລອຍນັ້ນລອຍເດ້. ໂອ້ ແຕ່ງຊື່ເລີຍເນາະ ເປັນຊື່ເລີຍ. ນາງລອຍ ພີ່ນ້ອງເອີຍ ຊື່ ນ້ອງລອຍ. ບໍ່ເປັນຊິຊ່ວຍ ພີ່ນ້ອງເອີຍ. ເພິ່ນກໍເຄີຍຮ້າຍຢູ່ບໍ່? ເວລາ ເຄີຍ. ເພິ່ນຮ້າຍ. ຮ້າຍບໍ່ເປັນ. ໂອ້. ຄົນຮ້າຍບໍ່ເປັນ. ບໍ່ຈັກຊິໃຫ້ເລີຍ ມີແຕ່ເຂົາຫັ້ນແຫຼະຊິໃຫ້ເພິ່ນ. ແມ່ຫິວເຂົ້າ ຫິວເຂົ້າ ຫິວເຂົ້າ. ຈັກໜ້ອຍແມ່ໄປຊື້ໄຂ່. ໄປຊື້ໄຂ່ ຊື້ໄຂ່ສຸກ ຫຼືວ່າຊິມາອັນນັ້ນ ກິນໄຂ່ຫຍັງເນາະ? ຕອບບ່າວ. ເປັນຫວັດນີ້ ຮະ ຂໍໂທດຂໍອະໄພເດີ. ບໍ່ເປັນຫຍັງ. ເປັນໄອ ປົກກະຕິແຫຼະ ເປັນໄອ ເປັນຫວັດເປັນໄອ ຫ້າມກັນບໍ່ໄດ້ ຄືຈັ່ງຊີ້ແຫຼະ ເຮົາຫ້າມໄດ້ເຮົາກໍຫ້າມ ບໍ່ໃຫ້ລາວເປັນແບບນີ້. ຫັ້ນເລີຍ ແຕ່ລາວກໍເປັນມາແຕ່ເກີດແລ້ວເນາະ ບໍ່ເປັນຊິນັ້ນອີກ. ແມ່ນ. ແມ່ ກົງຕີເຈົ້າ. ຫຶ? ຫຶ? ວ່າຫຍັງ? ມືຕິງເລີຍເນາະ. ວ່ານ້ອງຕີແມ່. ເພິ່ນແພງເນາະ. ປິດເນາະ. ຮັກໃຜຫຼາຍກວ່າ? ໂດຍ. ຮັກໃຜ? ຮັກພໍ່ແມ່. ຮັກພໍ່ແມ່ ຮັກເບິດສອງ. ຮັກສ່ຳກັນບໍ່? ໂດຍ. ດີເດີນະ ຮັກພໍ່ຍາກ ແມ່ກໍບໍ່ຕິນະ ເຮົາຊິຕອບແນວໃດ ມັນກໍຍັງເດັກນ້ອຍ. ເດັກນ້ອຍເນາະ ຕອບຍາກ. ກິນນີ້ແຫຼະ ກິນນົມ. ແຊບບໍ່? ຕອບບ່າວ. ແຊບ. ຂໍໃໝ່. ແຕ່ນ້າບ່າວຊິໄດ້ອອກເມືອກ່ອນເດີ. ໂດຍ. ຊື່ນ້ອງຫຍັງລະ? ນ້ອງລອຍ. ນ້ອງລອຍ. ນ້າບ່າວສາຍເມືອກ່ອນເດີ ນ້ອງລອຍ. ໂດຍ. ບາຍບາຍ. ແລ້ວນ້າບ່າວສາຍກັບມາອີກ. ບາຍ ບາຍ ເປັນບໍ່? ເປັນບໍ່? ບາຍບາຍ. ບາຍບາຍ. ມັນແຂງເບິດ. ໄປ ໄປ ກັບກ່ອນເດີເອື້ອຍເດີ. ກັບກ່ອນເດີ. ໂດຍ ຂອບໃຈເດີ ຂອບໃຈທຸກຄົນ. ໂດຍ ຂອບໃຈຄືກັນ. ໄປ ດຽວກ່ອນ ດຽວບ່າວເຂົ້າມາໃໝ່ເດີ. ສູ້ໆເດີ. ໄປພີ່ນ້ອງ ເຂົ້າມາຖາມຂ່າວຖາມຄາວເພິ່ນ ພີ່ນ້ອງເອີຍ. ດຽວບ່າວສາຍກໍຊິໄດ້ອອກເມືອກ່ອນ ພີ່ນ້ອງເອີຍ ກັບອ້າຍບ່າວເຈັບເພິ່ນ. ບໍ່ເມືອ. ຫຶ? ບໍ່ທັນເມືອ ຖ້າ ຖ້າທີມງານກ່ອນບໍ່? ແມ່ນ. ເອີ ມີແຕ່ຊັ້ນ ມີແຕ່ຈົບຄລິບກ່ອນເນາະ. ໂດຍ. ໃຫ້ທາງອ້າຍເພິ່ນຈົບຄລິບໄປກັບບ່າວສາຍເລີຍ ພີ່ນ້ອງ ເພາະວ່າທາງອ້າຍເພິ່ນຍັງບໍ່ທັນໄດ້ຈົບຄລິບກັບບ່າວສາຍ ເພາະວ່າເພິ່ນອວຍພອນເປັນແດ່ ພີ່ນ້ອງເອີຍ. ໄປ. ໂອເຄ ພໍ່ພີ່ນ້ອງເນາະ ທາງເຮົາກໍມາຢ້ຽມຢາມນ້ອງລອຍ ຄອບຄົວຂອງນ້ອງລອຍນີ້ແຫຼະ ໃຊ້ໃຈບໍ່ໄດ້ ຢູ່ມາ 8 ປີແລ້ວ. 8 ປີວ່າຊັ້ນ. ໂອ້ ໂຄດທີ່ຕົນເລີຍ. ຊິວ່າຕົນນ້ອງຕົນ ແຕ່ວ່າໜັກສຸດກໍຄືແມ່. ໂດຍ ແມ່ນີ້ແຫຼະ ໄປໃສ ບໍ່ໄດ້ເລີຍ ໄປໃສບໍ່ໄດ້ ວ່າຊ່ອຍນ້ອງຕ້ອງເບິ່ງຫັ້ນນະ ຖ້າບໍ່ເບິ່ງກໍບໍ່ມີຄົນເບິ່ງ ຖ້າຊິເຮັດວຽກມັນກໍລຳບາກໄປເບິດ. ໂດຍ. ໂອເຄ ພໍ່ແມ່ພີ່ນ້ອງ ມີແຕ່ວ່າບ່າວເຈັບກໍຝາກໃຫ້ FC ເບິ່ງນ້ອງເພິ່ນ ພີ່ນ້ອງເນາະ. ໂດຍ. ແລ້ວກໍສຸດທ້າຍທ້າຍສຸດນີ້ ບ່າວເຈັບກໍຊິຈົບຄລິບໃຫ້ບ່າວຊາຍເນາະ. ໂດຍ. ໂອເຄ ພໍ່ແມ່ພີ່ນ້ອງ ບ່າວເຈັບກໍຂໍອະນຸຍາດຈົບຄລິບໃຫ້ບ່າວຊາຍກ່ອນເນາະ. ກ່ອນອື່ນໝົດກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກທ່ານ ຫຼືວ່າ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວຊາຍເນາະ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງ ຫຼືວ່າ FC ຜູ້ໃຫຍ່ໃຈບຸນທຸກທ່ານເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ແລ້ວກໍໃຫ້ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ສາທຸ. ໂອເຄ. ໂດຍ ຂໍອະນຸຍາດ ຂອບໃຈທາງບ່າວແຈັບເດີ. ໂດຍ. ຂອບໃຈຫຼາຍໆ. ເອົາ ຈົບບໍ່? ຈົບເອງບໍ່? ໃຫ້ອ້າຍຈົບເລີຍ. ໂອເຄ ພີ່ນ້ອງ ທາງທີມງານເຮົາກໍຊິຈົບຄລິບກ່ອນເນາະ. ໂດຍ. ລໍລຸ້ນໄປນຳກັນວ່າເຮົາຊິໄປທາງໃດນະ. ໂດຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພໍ່ແມ່ພີ່ນ້ອງ. ພໍ້ກັນໃໝ່ຄລິບໜ້າພີ່ນ້ອງ ບາຍບາຍ. ບາຍບາຍ.